ສຳບາຍດີ ສຳບາຍດີ. ຕອນນີ້ເຮົາຊິພາພີ່ພານ້ອງມາພົບພໍ້ກັບບັນຍາກາດການແຫ່ພະເວດເຂົ້າເມືອງເນາະ, ບຸນບ້ານແຫ່ຂອງເຮົາເນາະ ປະຈຳປີນີ້ 2025. ຕອນເຊົ້າເຮົາກຽມເຄື່ອງຄຽງ ກຽມຜັກຫອມ ກຽມຫຍັງກິນເຂົ້າປຸ້ນໄປແລ້ວ, ຕອນນີ້ໄດ້ເວລານາທີມາຕຽມແຫ່ພະເວດສັນດອນເຂົ້າເມືອງຢູ່ແລ້ວ. ນີ້ກະຄືນ້ອງໆນັກຮຽນເນາະ ຈາກມັດທະຍົມຕົ້ນບ້ານແຮ່ຂອງເຮົາ ມາກຽມຄວາມພ້ອມໃນການແຫ່ພະເວດເຂົ້າເມືອງ. ຄືພະເວດເຂົ້າເມືອງນີ້ ເລື່ອງເລົ່າກ່າວຂານຂອງເຮົາກະມີມາແຕ່ດົນນານ, ບໍ່ຮູ້ຊິວ່າຊິເປັນຄວາມຈິງ ຫຼືເພິ່ນຂີ້ຕົວະເດັກນ້ອຍກະບໍ່ຮູ້ເນາະ. ເພິ່ນກະຊິມີພິທີທາງສາສະໜາເພິ່ນໄດ້ຫຼາຍຢ່າງ. ກະຄືພະເວດນີ້ເປັນຄົນໃຈບຸນສຸນທານຂະໜາດ ພີ່ນ້ອງເອີຍ, ຕາມທີ່ພີ່ນ້ອງໄດ້ຮູ້ນັ້ນລະ. ທານໄດ້ທຸກຢ່າງ, ທານໄດ້ແມ້ກະທັ່ງລູກກັບເມຍ. ພິທີທາງສາສະໜາເພິ່ນປີນີ້ກະຊິເລີ່ມຢູ່ທາງທ້າຍໝູ່ບ້ານເນາະ, ກະຊິໄດ້ແຫ່ຈາກຈຸດນີ້ເນາະ ຜ່ານໝູ່ບ້ານໄປ ແລ້ວກະເຂົ້າວັດ. ຂັ້ນຕອນທາງສາສະໜາເຮົາກະບໍ່ຮູ້ນຳເພິ່ນຫຼາຍດອກ, ແຕ່ວ່າເຮົາກະໄດ້ເປັນສ່ວນໜຶ່ງເນາະ ໃນການມາເອົາບຸນມື້ນີ້. ການກະກຽມງານກະແມ່ນເຖົ້າແກ່ແນວໂຮມເພິ່ນ ມີຍາດພີ່ນ້ອງ ທັງຜູ້ເຖົ້າແກ່ ໜຸ່ມສາວ ເດັກເລັກເດັກນ້ອຍເນາະ ກະມາເອົາບຸນນຳກັນ. ປີໜຶ່ງມີເທື່ອໜຶ່ງພີ່ນ້ອງ ສຳລັບບຸນພະເວດ. ປີນີ້ກະຖືວ່າຈັດໃຫຍ່ສົມຄວນ, ມີທັງລົດແຫ່ ມີທັງຫຼາຍໆຢ່າງພຸ້ນລະ. ຄວາມພ້ອມບຸນປີນີ້ກະຫຼາຍສົມຄວນ, ແຕ່ສຳລັບເຮົາເອງກະບໍ່ພ້ອມກະຄືເງິນລະ, ເບຍແພງຫຼາຍປີນີ້. ເຄື່ອງຂອງ ໂອ້ ກັບແກ້ມ ເຫຼົ້າເບຍແພງ. ພິທີທາງສາສະໜາເພິ່ນກະໄດ້ເລີ່ມເນາະ, ກະມີການໄຫວ້ພະ ສວດມົນ ເລົ່າປະຫວັດຄວາມເປັນມາກ່ຽວກັບພະເວດວ່າເປັນຈັ່ງໃດແດ່. ແລະຕໍ່ໄປກະຊິມີການແຫ່ປາກພະເວດຈາກຈຸດນີ້ ກະຄືທ້າຍສຸດຂອງໝູ່ບ້ານໄປຍັງວັດເນາະ. ດຽວເຮົາມາລຸ້ນພ້ອມກັນວ່າຊິເປັນຈັ່ງໃດແດ່ເນາະ. ສຳລັບພະເວດ ຫຼືວ່າກັນຫາສາລີປີນີ້ ເພິ່ນກະໄດ້ຈາກພະເອກ ຈາກຄະນະໝໍລຳເລືອກເນາະ ມາເອງ. ພີ່ນ້ອງບ້ານເຮົາກະມີມາກໜ້າຫຼາຍຕາມາຮ່ວມເນາະ, ບໍ່ແມ່ນວ່າຮອດຍາມບຸນໄດ້ແຕ່ກິນແຕ່ເຫຼົ້າແຕ່ເບຍຢູ່ເຮືອນ ບໍ່ແມ່ນເນາະ, ສ່ວນທີ່ມາເຮັດບຸນກະມີຫຼາຍຢູ່. ເປັນຕົ້ນກະຄືເຈົ້າຂອງຊ່ອງນີ້ກະຜູ້ໜຶ່ງເນາະ ກະ ນີ້ກະຄືບັນຍາກາດເນາະ, ເພິ່ນກະຈະມີການໃສ່ບາດ ກະຄືກັນເທດເພິ່ນເອີ້ນວ່າ, ແລ້ວແຕ່ສັດທາເນາະ ບໍ່ມີການບັງຄັບ. ການທີ່ວ່າຟັງຄູບາເທດກ່ຽວກັບປະຫວັດຄວາມເປັນມາຂອງພະເວດສັນດອນຊາດົກ, ປະຫວັດຂອງຜູ້ໃຈບຸນທີ່ທານໄດ້ທຸກຢ່າງ. ນີ້ກະຄືບັນຍາກາດການແຫ່ພະເວດເນາະ, ຜ່ານໝູ່ບ້ານຕາມທາງມາ ເພິ່ນກະຈະມີການໃສ່ບາດສະຫວັນ ຫຼືບາດຫຍັງກະບໍ່ຮູ້ລະ. ກະມີການຫົດນ້ຳມົນທີ່ພໍ່ແມ່ປະຊາຊົນແຕ່ລະຄົວເຮືອນເພິ່ນມາຕຽມໄວ້ຢູ່ຕາມແຄມທາງເນາະ, ກະມີການຫົດສົງ. ນີ້ກະຄືພາມເນາະ, ຖືກມືພາມມະໂນເຖົ້າ ໄດ້ເມຍໜຸ່ມຍາງສາວ. ໂອ້ຍ ຄຳນີ້ຄືມາຖືກໃຈແທ້ເດ້. ນີ້ກະພາບບັນຍາກາດຂອງພໍ່ແມ່ປະຊາຊົນເຮົາເນາະ, ເພິ່ນແຫ່ພະເວດເຂົ້າເມືອງ ເພິ່ນກະ 1 ປີມີເທື່ອໜຶ່ງ ເພິ່ນກະວ່າຈັດເຕັມລະ. ໂອ້ ຮູ້ສຶກມ່ວນຊື່ນຂະໜາດ, ຄິດພາບມື້ອື່ນໄປເປັນແຫ່ກະຫຼອນ ບໍ່ຮູ້ວ່າຊິມ່ວນສ່ຳໃດ. ຕໍ່ໄປກະແມ່ນຂະບວນຂອງພໍ່ນ້ອງນັກຮຽນເນາະ, ຕາມດ້ວຍລົດແຫ່ ຄືເຄື່ອງສຽງຫຼັກປະຈຳງານນີ້. ຝ່າຍຫົດນ້ຳກະຫົດເລີຍ, ຈັກແມ່ນນ້ຳມົນຫຼືບໍ່. ການແຫ່ພະເວດປີນີ້ກະຖືວ່າຄຶກຄື້ນສົມຄວນເນາະ, ມີຜູ້ຄົນມາກໜ້າຫຼາຍຕາຈາກຫຼາຍໝູ່ບ້ານເນາະ. ອັນນີ້ວ່າມື້ນີ້ມີບຸນບ້ານ ໃນບຸນພະເວດນີ້ຕົງກັນຫຼາຍບ້ານເດ້ ໃນນະຄອນປາກເຊເຮົານີ້, ຕາມທີ່ຮູ້ນີ້ກະສີ່ຫ້າໝູ່ບ້ານແລ້ວ. ວ່າຄົນກະ ຂະໜາດວ່າຫຼາຍໝູ່ບ້ານກໍຍັງຄຶກຄື້ນສົມຄວນເນາະ. ຫຼັງຈາກແຫ່ຈາກຜ່ານທາງໄດ້ ກໍຈະເປັນແຫ່ຮອດວັດເນາະ. ຕໍ່ໄປກໍຊິໄດ້ແຫ່ອ້ອມວັດອີກຈັກສາມຮອບເນາະ ກ່ອນເຊີນພະເວດເຂົ້າໄດ້ ກໍເພິ່ນຊິມີພິທີທາງສາສະໜາເພິ່ນອີກ. ນີ້ກໍຄືທຸງເນາະ, ທຸງນີ້ເປັນທຸງບອກເລົ່າກ່ຽວກັບປະຫວັດຄວາມເປັນມາຂອງພະເວດເນາະ ວ່າເພິ່ນເຮັດຈັ່ງໃດແດ່ ຖວາຍຫຍັງແດ່ ແມ່ນບອກເລົ່າໄດ້ເບິດແຫຼະ. ໃນນີ້ເພິ່ນເອີ້ນທຸງພະເວດເນາະ. ລົດແຫ່ເພິ່ນກໍຈັດເຕັມປີນີ້. ໂອ້ ເສຍດາຍເດ້ ບໍ່ໄດ້ໄປແຫ່ນຳເພິ່ນ ເພາະວ່າເອົາສຸລາເຂົ້າໄປແລ້ວ ຢ້ານເສື່ອມ. ຫຼັງຈາກມາຮອດວັດແລ້ວ ເພິ່ນກໍເລີ່ມແຫ່ອ້ອມວັດເນາະ. ເຮົາຈະແຫ່ຢູ່ວັດນີ້ອີກຈຳນວນສາມຮອບເນາະ ກໍຄືແຫ່ເບິດທຸກຢ່າງ ທັງພະເວດ ທັງພາມ ທັງທຸກຢ່າງນັ້ນລະ. ວ່າໂຊກດີເນາະ ປີນີ້ເພິ່ນໄດ້ທັງພະເອກນຳເລື່ອງ ນາງເອກນຳເລື່ອງມາເປັນພະເວດ ມີເປັນທຸກຢ່າງ ທັງກັນຫາສາລີ. ເຮົາກໍບໍ່ຮູ້ວ່າຕົວລະຄອນໃນເລື່ອງນີ້ມີໃຜແດ່ເນາະ ກໍມີທັງຍາດໂຍມ ນ້ອງນັກຮຽນ ແລະ ປະຊາຊົນຊາວບ້ານແຮ່ຂອງເຮົາ ແລະ ບ້ານໃກ້ຄຽງເນາະ ມາຮ່ວມກັນແຫ່ພະເວດເນາະ ສ້າງຄວາມຄຶກຄື້ນເປັນພິເສດເລີຍປີນີ້. ພະເວດນີ້ເພິ່ນກໍໃຈບຸນສຸນທານຂະໜາດເນາະ ທານໄດ້ແມ້ກະທັ່ງແຕ່ລູກກັບເມຍ. ເຄື່ອງສຽງປີນີ້ ຢາກເຫັນສະພາບແຫ່ກັນຫຼອນມື້ອື່ນເບິ່ງເດ້. ທາງມື້ແລງຂອງເຮົາກໍມີນຳເລື່ອງເນາະ ເປັນຄະນະໝໍລຳເລື່ອງ ຊິມາເສບໃຫ້ຄວາມບັນເທີງເນາະ ຂອງງານມື້ແລງເນາະ. ບ່າວສອນໄຊ ສີປະເສີດ ເພິ່ນວ່າ ພີ່ນ້ອງບ້ານໃກ້ຄຽງກໍສາມາດມາມ່ວນນຳກັນໄດ້ເດີ ມື້ແລງນີ້. ເອົາ ຜູ້ໜຶ່ງກໍຊິປະຈຳຢູ່ໜ້າຮ້ານພຸ້ນລະ ເບິ່ງຊົງ ບໍ່ຮູ້ວ່າຊິໄດ້ເກັບພາບມາໃຫ້ພີ່ນ້ອງເບິ່ງຫຼືບໍ່ ເພາະວ່າຕອນນີ້ກໍບໍ່ຢາກທ່ຽງກັບພີ່ນ້ອງ. ບ່າວສອນໄຊ ຈັນປະເສີດ ເພິ່ນວ່າຊິມາໃຫ້ຄວາມມ່ວນຊື່ນເນາະ ມື້ແລງເປັນນຳເລື່ອງຕໍ່ກ່ອນເນາະ ເບິດຄືນຊອດແຈ້ງພີ່ນ້ອງ. ລອບໜຶ່ງຜ່ານໄປ ລອບສອງຕາມມາ ທາງນ້ອງໆນັກຮຽນເພິ່ນກໍເລີ່ມມ່ວນເລີຍພີ່ນ້ອງ. ບໍ່ຮູ້ວ່າໃຜເປັນພະເວດ ບໍ່ຮູ້ໃຜເປັນກັນຫາສາລີແລ້ວຕອນນີ້. ນີ້ຄືບຸນພະເວດຂອງບ້ານເຮົາ ປີໜຶ່ງມີຄັ້ງໜຶ່ງເນາະພີ່ນ້ອງ. ເຖິງເຂົ້າໝາກຈະແພງ ເຄື່ອງໃຊ້ຂອງສອຍຈະແພງ ແຕ່ວ່າໃນໜຶ່ງປີກໍຈຳເປັນຕ້ອງໄດ້ເຮັດພີ່ນ້ອງ. ເພາະວ່າບຸນພະເວດນີ້ ວ່າເຄີຍເຮັດ ກໍບໍ່ໝັ້ນໃຈວ່າບໍ່ເຮັດບໍ່ໄດ້ ຫຼືວ່າຫຍັງ ເພື່ອຮອດຍາມປັບ ມັນຕ້ອງໄດ້ເຮັດໂລດ ເພື່ອໃຫ້ພີ່ໃຫ້ນ້ອງມາຕຸ້ມມາໂຮມກັນ ມາກິນເຂົ້າປຸ້ນ ມາເອົາບຸນມາແບບນີ້ລະ. ແລ້ວມື້ອື່ນກໍຊິມີການຟັງເທດຟັງທຳ ມັນເປັນປະເພນີໄປແລ້ວ ຮອດຍາມກໍຕ້ອງໄດ້ເຮັດ. ເບິ່ງຜູ້ເຖົ້າຮ່ວມຄວາມສາມັກຄີອີກເທື່ອໜຶ່ງ ກໍຄືເຫັນເຖົ້າແກ່ແນວໂຮມນີ້ມາວັດມາວາເນາະ ກໍເປັນອີກປັດໄຈໜຶ່ງເນາະ ທີ່ສະແດງໃຫ້ເຫັນຄວາມສາມັກຄີຂອງຄົນໃນໝູ່ບ້ານເຮົາ. ແຫ່ພະເວດຕໍ່ໄປກໍຊິແມ່ນຮອບທີສາມ ແລ້ວກໍຈະມີພິທີທາງສາສະໜາເພິ່ນເນາະ. ແລງກໍຈະມີການຄົບງັນ ມີການຂາຍເຄື່ອງ ສຳລັບເດັກນ້ອຍກໍມີສະໄລດອກສະໄລເດີ ມ່ວນຊື່ນເຕັມທີ່ເບິດຄືນເນາະ. ຝ່າຍໜ້າຮ້ານໝໍລຳເຮົາກໍຊິແມ່ນເຕັມທີ່ຈວດໆເນາະ. ເປັນຈັ່ງໃດສຳລັບບຸນປີນີ້ ການແຫ່ພະເວດປີນີ້ ກໍເຮົາກໍຊິຈົບພຽງສ່ຳນີ້ກ່ອນເນາະ. ມື້ແລງເພື່ອນມິດໃກ້ຄຽງເນາະ ບ້ານໃກ້ຄຽງກໍຢ່າລືມມາມ່ວນມາຊື່ນເນາະ ນຳເລື່ອງເຊຍໝໍລຳ ຫຼືວ່າມາເບິ່ງລຳເລື່ອງຕໍ່ກ່ອນ ຈົນເບິດຄືນຊອດແຈ້ງພຸ້ນລະ. ໃຜ ຄະນະຂອງເຮົາກໍຊິເປັນຄະນະຫຍັງແຫຼະ ລືມໄປແລ້ວບາງແລງນີ້. ຄືເນາະ ຄືຜາພະເວດ ຜາພະເວດເປັນຜາທີ່ບອກເລົ່າປະຫວັດຄວາມເປັນມາຂອງພະເວດເລີຍ. ກໍບໍ່ຮູ້ວ່າຕອນໃດທີ່ເພິ່ນທານລູກທານເມຍ. ໂອ້ ຄັນທານຕອນນັ້ນນີ້ ຜູ້ເວົ້າຢູ່ນີ້ກໍຢາກໄປເປັນພາມເດ້ ຄືຊິໂຊກດີຄືພາມແດ່. ຄືຜາໂຕນີ້ເພິ່ນສ້າງຂຶ້ນມາກໍຊິເປັນບອກເລົ່າທຸກຢ່າງກ່ຽວກັບພະເວດນັ້ນລະ ຕັ້ງແຕ່ຕົ້ນຈົນຈົບເລີຍ. ຮອດເວລາເພິ່ນຕ້ອງກັບຄືນບ້ານເມືອງແລ້ວ. ງານນີ້ກໍມີຢູທູບເບີເຂົາມາຖ່າຍຄອນເທັນຄືກັນເນາະ. ເຮົາກໍບໍ່ຮູ້ວ່າເພິ່ນຊ່ອງໃດ ເພາະວ່າເຮົາກໍກຳລັງມືໃໝ່ ບໍ່ທັນຮູ້ເພິ່ນຫຼາຍ. ຖ້າຮູ້ກໍຊິໄປທັກທາຍຢູ່. ເມື່ອພະເວດເຂົ້າສຸດ ຕໍ່ໄປກໍແມ່ນພິທີທາງສາສະໜາ. ມື້ແລງກໍຊິແມ່ນການຈວດໆ ຢູ່ໜ້າເວທີໝໍລຳຂອງບ່າວ